ສະບາຍດີ, ມື້ນີ້ສາວກູຊິງຈະມາແນະນຳກ່ຽວກັບຊຸດບັດຄຳພະຍັນຊະນະ ກ ໄກ່ ຂອງສູນຊິຈິດະເຮົາ. ກ່ອນອື່ນໝົດຕ້ອງຂໍແນະນຳຂໍ້ດີສີ່ຂໍ້ໃຫຍ່ໆຂອງການສອນບັດຄຳໃຫ້ລູກເບິ່ງຕັ້ງແຕ່ຍາມນ້ອຍກ່ອນເນາະ, ກໍຄືຂໍ້ທີໜຶ່ງ ຊ່ວຍກະຕຸ້ນສະໝອງເບື້ອງຂວາ. ການເບິ່ງບັດຄຳໄວໆ ແລະ ເບິ່ງຈຳນວນຫຼາຍ ຈະສາມາດປ່ຽນການຮັບຂໍ້ມູນຢ່າງຊ້າໆ ແລະ ເປັນຂັ້ນເປັນຕອນຂອງສະໝອງເບື້ອງຊ້າຍ ມາເປັນການຮັບຂໍ້ມູນແບບໄວໆຂອງສະໝອງເບື້ອງຂວາໄດ້ໂດຍທັນທີ. ຖ້າເຮົາກະຕຸ້ນສະໝອງເບື້ອງຂວາໄດ້ຖືກວິທີ ແລະ ໄດ້ປະສິດທິພາບ, ຈະຊ່ວຍໃຫ້ເຮົາດຶງສັກກະຍະພາບທີ່ເຊື່ອງຊ້ອນຢູ່ໃນສະໝອງເບື້ອງຂວາຂອງລູກເຮົາອອກມາໄດ້ນັ້ນເອງ. ແລະກະຂໍ້ທີສອງ ຊ່ວຍໃຫ້ເດັກເວົ້າໄດ້ໄວ. ເມື່ອມີການປ້ອນຄຳສັບໂດຍຫຼາຍໃຫ້ເດັກເບິ່ງໂດຍບໍ່ໄດ້ຕັ້ງໃຈ, ຈະຊ່ວຍໃຫ້ທັກສະດ້ານພາສາຂອງເດັກດີຂຶ້ນໄດ້ໂດຍທັນທີ ແລະ ໄດ້ໂດຍເຮົາບໍ່ໄດ້ຕັ້ງໃຈທີ່ຈະປ້ອນຂໍ້ມູນການປາກເວົ້າ, ແຕ່ເດັກຈະສາມາດປາກເວົ້າອອກມາໄດ້ໂດຍອັດຕະໂນມັດ. ສາມ ຊ່ວຍຈັບຄູ່ຮູບພາບ ແລະ ຕົວໜັງສື. ການຮຽນຮູບພາບ ແລະ ຄຳສັບໂດຍການໃຫ້ເດັກເບິ່ງບັດຮູບພາບ ແລະ ບັດຄຳສັບສະຫຼັບກັນໄປ ຈະຊ່ວຍໃຫ້ເດັກນັ້ນຮູ້ວ່າຮູບພາບນີ້ມີຕົວໜັງສືທີ່ຂຽນແນວນີ້ ແລະ ຈະສາມາດໃຫ້ເຂົາເຈົ້າຮຽນຮູ້ໄດ້ແບບອັດຕະໂນມັດ. ແລະ ຂໍ້ສຸດທ້າຍ, ຂໍ້ທີສີ່ ຝຶກຄວາມຈຳແບບທັນທີ. ການໃຫ້ເດັກເບິ່ງບັດຄຳດ້ວຍຄວາມໄວສູງ ຈະສາມາດສ້າງຄວາມສາມາດພິເສດຢ່າງໜຶ່ງໃຫ້ລູກເຮົາ, ນັ້ນກໍຄືການຈື່ຈຳແບບທັນທີ. ການຈື່ຈຳແບບທັນທີກໍຄືການຈື່ຈຳໂດຍໃຊ້ສະໝອງເບື້ອງຂວາ, ກໍຄືເວລາເຮົາເຫັນປຸບ ເຮົາຈະສາມາດຈື່ໄດ້ປັບວ່າອັນນັ້ນແມ່ນສີຫຍັງ ຫຼື ມີຮູບຮ່າງແນວໃດ. ການທີ່ເວົ້າມາທັງໝົດນີ້ ຊຸດບັດຄຳພະຍັນຊະນະ ກ ໄກ່ ຊຸດດຽວສາມາດຕອບໂຈດໄດ້ທັງໝົດເລີຍ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ຊຸດບັດຄຳພະຍັນຊະນະ ກ ໄກ່ ເນາະ ມັນກໍຈະມີຮູບພາບ, ມີຕົວໜັງສື ແລະ ກໍມີເປັນຄຳສັບໃຫ້ເຮົາຢູ່ໃນກ່ອງດຽວ. ຈະມີທັງໝົດກໍຄື 66 ໃບ, ມີພະຍັນຊະນະເຄົ້າ 27 ໂຕ ພ້ອມກັບຮູບພາບ ແລະ ມີພະຍັນຊະນະປະສົມຫົກໂຕ ພ້ອມກັບຮູບພາບໃຫ້ເຮົາ ແລະ ວິທີສອນສາມາດຈັດສັນປັນສ່ວນສອນໄດ້ຫຼາຍວິທີດ້ວຍກັນ. ມື້ນີ້ສາວຄູຊິງຈະມາສາທິດງ່າຍໆ ໃຫ້ພໍ່ແມ່ຜູ້ປົກຄອງຢູ່ບ້ານໄດ້ຮູ້ຈັກວິທີການສອນບັດຄຳດ້ວຍຊຸດ ກ ໄກ່ ວ່າສາມາດສອນໄດ້ຫຼາຍວິທີແນວໃດເນາະ. ກໍຄືຖ້າລູກຍັງມີອາຍຸນ້ອຍ ຫຼືວ່າ 1 ປີລົງມາ, ເຮົາສາມາດສອນດ້ວຍຮູບພາບຢ່າງດຽວ ຫຼື ສາມາດສອນດ້ວຍຮູບພາບ ແລະ ຕົວພະຍັນຊະນະເຄົ້າສະຫຼັບກັນໄປໄດ້ເລີຍ. ຖ້າເຮົາຈະສອນດ້ວຍບັດຮູບພາບ ກໍຄືການປ້ອນຄຳສັບໃຫ້ຮູ້ຮູບພາບເນາະ. ສົມມຸດໄກ່ ເຮົາຈະວ່າ ໄກ່ ໄຂ່ ຄວາຍ ງົວ ຈ້ອ ເສືອ ຊ້າງ. ອັນນີ້ແມ່ນການສອນດ້ວຍຮູບພາບຢ່າງດຽວ. ນອກຈາກນັ້ນ ເຮົາຍັງສາມາດສະຫຼັບສອນກັບຕົວພະຍັນຊະນະ. ສາວຄູຊິງຊິຍົກຕົວຢ່າງເນາະ, ການສອນດ້ວຍສະຫຼັບກັນ. ສົມມຸດ ຕົວນີ້ມີ ຕ ຕ້ອງຂໍໂທດເນາະ, ຖ່າຍຈາກກ້ອງໜ້າ ຕົວໜັງສືມັນອາດຈະສະຫຼັບກັນ. ຕ ຕາ ຖ ຖົງ ທ ທຸງ ນ ນົກ ບ ແບ້. ອັນນີ້ກໍຄືສອນຕົວອັກສອນ ດ ເດັກ ຕົວອັກສອນ ແລະ ຮູບພາບເຂົ້າຫາກັນ. ຖ້າເດັກທີ່ໃຫຍ່ຂຶ້ນມາແລ້ວ, ເຮົາສາມາດສອນດ້ວຍຄຳສັບ. ສອນສາມຢ່າງເລີຍ, ໜຶ່ງ ຮູບພາບ, ສອງ ພະຍັນຊະນະເຄົ້າ ແລະ ສາມ ຄຳສັບ. ຍົກຕົວຢ່າງງ່າຍໆກໍຄື ຕ ຕາ ປີ້ນລົງມາຈະມີຕົວໜັງສືຕາໃຫ້ເດັກໄດ້ຈື່. ອັນນີ້ເຮົາສາມາດສອນເດັກ 2 ປີເຄິ່ງຂຶ້ນໄປ ຫຼືວ່າ 3 ປີຂຶ້ນໄປເນາະ ເພື່ອໃຫ້ຮູ້ຕົວອັກສອນ. ແລະ ສຸດທ້າຍກໍຄື ສອນຕົວອັກສອນຍັງໄດ້ອີກ. ເວລາສອນຕົວອັກສອນເນາະ ມັນຈະມີຢູ່ຮູບພາບແຕ່ລະໃບ ມັນຈະມີຕົວອັກສອນ ຫຼື ມີຄຳສັບຂຽນຢູ່ແລ້ວ. ເຮົາສາມາດສອນແຕ່ຄຳສັບທີ່ເປັນຕົວໜັງສືໄດ້ເລີຍ. ສົມມຸດເນາະ ໄຟ ແມວ ຢາ ປາ ເຜິ້ງ ຝົນ ພູ. ສອນໄດ້ຫຼາຍວິທີ ແລະ ທີ່ສອນມາທັງໝົດບໍ່ໄດ້ໃຊ້ບັດຄຳຢ່າງຫຼວງຫຼາຍເລີຍ, ກໍຄືໃຊ້ບັດຄຳແຄ່ເຊັດດຽວ, ເຊິ່ງຢູ່ໃນເຊັດບັດຄຳພະຍັນຊະນະ ກ ໄກ່ ຂອງສູນຊິຈິດະລາວເຮົາ. ບັດຄຳທີ່ມີທັງໝົດ ລວມທີ່ເວົ້າມາທັງໝົດນີ້ ໜຶ່ງຊຸດພຽງ 120,000 ກີບເທົ່ານັ້ນ. ຊື້ໄດ້ທີ່ສູນເຮົາ ຫຼື ສັ່ງອອນລາຍຈາກສູນເຮົາໄດ້ເລີຍ. ແລະ ການເລືອກບັດຄຳ, ບາງທ່ານອາດຈະມີບັດຄຳຢູ່ໃນມື ຫຼືວ່າຫາຊື້ໄດ້ຕາມທ້ອງຕະຫຼາດ ຫຼືວ່າຮ້ານຂາຍປຶ້ມທົ່ວໄປ. ແຕ່ເວລາການສອນບັດຄຳໃຫ້ໄດ້ປະສິດທິພາບ, ສາວຄູຊິງຢາກແນະນຳໃຫ້ເລືອກຊື້ບັດຄຳທີ່ເພິ່ນຂັດ ຫຼືວ່າເພິ່ນໄດ້ເຮັດໃຫ້ເຈ້ຍນັ້ນມື່ນໆ ເພື່ອຈະສະດວກໃນການແຟັດ. ການສອນບັດຄຳຄືດັ່ງທີ່ເຮົາຮູ້ແລ້ວ, ເຮົາຄວນຈະສອນໃຫ້ໄດ້ຄວາມໄວ ໜຶ່ງໃບຕໍ່ 1 ວິນາທີ ເພື່ອຈະສາມາດໄປກະຕຸ້ນການເຮັດວຽກຂອງສະໝອງເບື້ອງຂວາໄດ້ເປັນ